ມື້ນີ້ເຮົາມີການເດີນທາງອັນແສນຍາວໄກເກືອບ 1000 ກິໂລ ຈາກນະຄອນຫຼວງເຖິງຜົ້ງສາລີ ແຂວງຜົ້ງສາລີ ເມືອງຍອດອູໃຕ້ພຸ້ນລະ ປະມານ 800 ປາຍກິໂລ. ຟ້າຫຼັງຝົນແບບນີ້ແຫຼະ ໝອກຫຼາຍ ການເດີນທາງ ທາງກໍມື່ນອີກ ແລ່ນລົດກໍໄດ້ລະວັງ. ຕອນນີ້ກຳລັງຊິເຂົ້າວັງວຽງ ເບິ່ງວິວ ເບິ່ງໝອກ. ເຈົ້າຈາກໄປໃນເມືອງຕັ້ງນາ ປະອ້າຍຖ້າຢູ່ບ້ານນັ່ງກິນນ້ຳ. ຕອນນີ້ຮອດຜາຕັ້ງແລ້ວ ຜາຕັ້ງວັງວຽງ. ເຈົ້າຄົງລືມແລ້ວນໍ ຮອດຜາຕັ້ງ ຖ້າຜາຕັ້ງກໍເຂົ້າຜາຮອມ ແລ້ວກໍຮອດກາສີເນາະ. ບ່ອນເຮົາສັນຍາ ວ່າຈະຄືນມາບ້ານຊ່ອຍອ້າຍດຳນາ ລໍຈົນເຂົ້າຖືພາຍັງບໍ່ໄດ້ຂ່າວ. ຕອນນີ້ກຳລັງຂຶ້ນພູເກົ້າຫຼັກ ເປົ້າ ນ້ຳໝອກເລີຍ ມືດມົວ ເທິງໆຄືຊິມືດຫຼາຍ ທາງລຸ່ມນີ້ເຫັນຊ່ຳນີ້ນີ້ ຊ່ຳນີ້. ໂຊກດີມື້ນີ້ບໍ່ມີລົດອັນ 12 ລໍ້ ພໍດີເຂົາເຈົ້າຫ້າມລົດ 12 ລໍ້ ບໍ່ໃຫ້ຜ່ານພູເກົ້າຫຼັກ ເພາະວ່າເຂົາເຈົ້າປູຢາງໃໝ່ 12 ລໍ້ມາແລ້ວ ຂວາງທາງເຂົາເພເບິດ ເຂົາກໍເລີຍຫ້າມ ແລ້ວມື້ນີ້ກໍເລີຍບໍ່ເຫັນລົດ 12 ລໍ້. ປາໂທ້ ມືດຫຼາຍຂຶ້ນເທິງໆ ຕອນນີ້ຮອດຈຸດຊົມວິວພຸ້ນ ບໍ່ເຫັນຫຍັງເລີຍ ບໍ່ເຫັນວິວເລີຍ ເຫັນແຕ່ປ້າຍລະ ມືດມົວເລີຍ. ປາໂທ້ ເອົາ ບາດນີ້ເດີນທາງຕໍ່ ກຳລັງລົງພູເກົ້າຫຼັກຕອນນີ້. ລົດແລ່ນບໍ່ໄດ້ ຄັນໄດ້ ລົດກໍບໍ່ມີຫຼາຍດອກມື້ນີ້ ໄຄແຕ່ບໍ່ມີລົດຫຼາຍ ຄັນມີລົດຫຼາຍ ຢ້ານລົດໃຫຍ່ຊິໂຄ້ງຫົວ ມັນມືດຫຼາຍ. ເຫັນວ່າຄົນເບິ່ງຄືມີຄົນອຸ້ມນ້ອງ ລາງສັງຫອນຟ້ອງ ວ່ານ້ອງນັ້ນມີຜູ້ບ່າວ ຍາມເມກໄຫຼຊ້ອນ ເບິ່ງຄືຄົນນອນໝຸນຕັກເຈົ້າ ນ້ຳຕາໄຫຼຍາວ ໃນຄາວເມກໄຫຼວຽນວົນ ຈັ່ງວ່າຟ້າເອີຍຟ້າ ຕື່ນເຊົ້າກໍມາເລາະຕະຫຼາດ ເລາະອູໃຕ້ເນາະ ອູໃຕ້ ເຈາະເບິ່ງວ່າເພິ່ນມີຫຍັງຂາຍ ຫາເບິ່ງກຸ້ງ ກຸ້ງຍອດອູ ເບິ່ງຄືຄົນອຸ້ມນ້ອງ ໃຫ້ແນມເຫັນຟ້າອຸ້ມຄົນ ສົ້ມຜັກເປັນຕາແຊບແທ້ ຄືຈັ່ງມີຄົນມາອຸ້ມ ກຸ້ງກໍມີຢູ່ ນີ້ ຖາດນ້ອຍໆ. ບັດນີ້ກໍມາຮອດ ອອກຈາກຜົ້ງສາລີມາ 20 ກວ່າຫຼັກ ມາຮອດໂຮງຮຽນບ້ານຜົ້ງແຊັດຊັ້ນວ່າ. ເບິ່ງນ້ອງນ້ອຍນັກຮຽນເຂົາຕັ້ງໃຈຮຽນ ພາກັນຄົ້ນຄວ້າບົດຮຽນ. ອາຈານບໍ່ຢູ່ເລີຍນີ້ ພາກັນຄົ້ນຄວ້າ ຕັ້ງໃຈຮຽນ. ໂອ້ ຮຽນໜັງສືເກັ່ງໆ ເນາະເອີຍ. ໂຕ ເກັ່ງໆ. ອັນນີ້ມັນເດີ່ນໂຮງຮຽນເພິ່ນ. ອັນນີ້ແມ່ນບ້ານໄທລື ຕາມແຄມທາງທີ່ເຮົາເດີນທາງເນາະ ມາເຫັນບ້ານໄທລືຝາກນຳ. ຫຼັງຄາເຂົາງາມເດ້ ບ້ານຊົງໄທລື.